ທ່ານຜູ້ຊົມ, ດັ່ງທີ່ທ່ານຮອງລັດຖະມົນຕີໄດ້ອະທິບາຍໄປແລ້ວນັ້ນວ່າ ລັດຖະທຳມະນູນນີ້ແມ່ນກົດໝາຍພື້ນຖານຂອງຊາດ, ທັງແມ່ນກົດໝາຍແມ່ ແລະ ລັດຖະທຳມະນູນນີ້ຍັງໄດ້ລວບລວມບັນດາບັນຫາສຳຄັນພື້ນຖານຂອງຊາດໄວ້ຢູ່ໃນນັ້ນ ແລະ ກໍຍັງແມ່ນການລວບລວມບັນດາໝາກຜົນແຫ່ງສະຕິປັນຍາຂອງປວງຊົນລາວທັງຊາດ. ຕໍ່ໄປກໍຂໍອະນຸຍາດໃຫ້ທ່ານຮອງລັດຖະມົນຕີອະທິບາຍກ່ຽວກັບຄວາມໝາຍຄວາມສຳຄັນຂອງວັນລັດຖະທຳມະນູນແຫ່ງ ສປປ ລາວ ຄົບຮອບ 25 ປີ. ເຈົ້າ, ຄືດັ່ງພວກເຮົາໄດ້ຮັບຮູ້ນຳກັນແລ້ວວ່າ ລັດເຮົາໄດ້ປະກາດໃຊ້ລັດຖະທຳມະນູນສະບັບທຳອິດຂອງລະບອບໃໝ່ ເຈົ້າ ໃນວັນທີ 15 ເດືອນສິງຫາ ປີ 1991 ເຈົ້າ ເຊິ່ງມາຮອດວັນທີ 15 ໃນເດືອນສິງຫາປີນີ້ ກໍຈະຄົບຮອບ 25 ປີພໍດີ. ສະນັ້ນນີ້ ວັນລັດຖະທຳມະນູນ ມັນເປັນວັນໜຶ່ງທີ່ເປັນວັນແຫ່ງປະຫວັດສາດ ມີຄວາມໝາຍສຳຄັນຢູ່ໃນຊີວິດການເມືອງຂອງປະຊາຊົນລາວ ກໍຄືຂອງຊາດລາວພວກເຮົາ. ເຈົ້າ ວັນນີ້ມັນແມ່ນວັນທີ່ສ່ອງແສງ ຫຼືວ່າສະແດງໃຫ້ເຫັນເຖິງການຈັດຕັ້ງປະຕິບັດແນວທາງການປ່ຽນແປງໃໝ່ຢ່າງຮອບດ້ານ ແຕ່ມີຫຼັກການຂອງພັກເຮົາ ເປັນການປ່ຽນແປງຈາກການຄຸ້ມຄອງລັດ, ຄຸ້ມຄອງເສດຖະກິດສັງຄົມດ້ວຍມະຕິຄຳສັ່ງ ເຈົ້າ ມາສູ່ການຄຸ້ມຄອງລັດ, ຄຸ້ມຄອງເສດຖະກິດສັງຄົມດ້ວຍລະບຽບກົດໝາຍ. ເຈົ້າ ແລະ ວັນລັດຖະທຳມະນູນນີ້ ມັນກໍເປັນວັນໜຶ່ງຂອງການເລີ່ມຕົ້ນພາລະກິດໃນການສ້າງລັດແຫ່ງ ສປປ ລາວເຮົານີ້ ໃຫ້ກາຍເປັນລັດທີ່ປົກຄອງດ້ວຍລະບຽບກົດໝາຍເທື່ອລະກ້າວ. ເຈົ້າ ເຊິ່ງພາລະກິດອັນນີ້ເປັນພາລະກິດໜຶ່ງທີ່ມີຄວາມສຳຄັນຍິ່ງໃຫຍ່, ເປັນພາລະກິດທີ່ມີຄວາມຫຍຸ້ງຍາກ, ສັບສົນ, ຈະຕ້ອງໄດ້ຜ່ານອຸປະສັກນານາປະການ. ແຕ່ກໍພວກເຮົາມີຄວາມເຊື່ອໝັ້ນວ່າ ອັນນີ້ຈະເປັນພາລະກິດທີ່ຊາດລາວຂອງພວກເຮົາຈະຈັດຕັ້ງປະຕິບັດໃຫ້ມີຜົນສຳເລັດຢ່າງແນ່ນອນ. ເຈົ້າ ພ້ອມດຽວກັນນັ້ນ, ວັນລັດຖະທຳມະນູນຍັງເປັນວັນທີ່ເຕືອນສະຕິໃຫ້ພົນລະເມືອງລາວທົ່ວປະເທດ ຍົກສູງ ຫຼືວ່າເຊີດຊູຈິດໃຈຮັກຊາດ, ຮັກລະບອບໃໝ່ ແລະ ກໍຍົກສູງສະຕິໃນການຕື່ນຕົວເຄົາລົບ ແລະ ປະຕິບັດກົດໝາຍ ເພື່ອຈະພ້ອມກັນປົກປັກຮັກສາໝາກຜົນລວມຍອດຂອງສະຕິປັນຍາຂອງປວງຊົນລາວທັງຊາດທີ່ໄດ້ກ່າວມາ ຄືຢ່າງຢູ່ໃນຂໍ້ເທິງນັ້ນ ແລະ ເພື່ອສືບຕໍ່ສ້າງໃຫ້ປະເທດຊາດຂອງພວກເຮົານີ້ເປັນປະເທດທີ່ມັ່ງຄັ່ງເຂັ້ມແຂງ, ປະຊາຊົນພວກເຮົາຮັ່ງມີຜາສຸກ ແລະ ເຮັດໃຫ້ສັງຄົມຂອງພວກເຮົາເປັນສັງຄົມທີ່ມີປະຊາທິປະໄຕ, ຍຸຕິທຳ ແລະ ສີວິໄລ ຄືດັ່ງອຸດົມການທີ່ພັກ ແລະ ລັດເຮົາກຳນົດໄວ້. ເຈົ້າ ເຫັນໄດ້ວ່າວັນລັດຖະທຳມະນູນນີ້ເປັນວັນໜຶ່ງທີ່ມີຄວາມໝາຍສຳຄັນຫຼາຍ ແລະ ເນື່ອງໃນໂອກາດອັນດີນີ້, ທາງກະຊວງຍຸຕິທຳຂອງພວກເຮົາໄດ້ມີການປະກອບສ່ວນ ຫຼື ການເຄື່ອນໄຫວແນວໃດແດ່? ເຈົ້າ, ສຳລັບກະຊວງຍຸຕິທຳກໍຄືພວກເຮົາໄດ້ຮູ້ແລ້ວວ່າເປັນໃນຖານະທີ່ເປັນກະຊວງໜຶ່ງທີ່ເປັນເສນາທິການໃຫ້ແກ່ລັດຖະບານ ເຈົ້າ ໃນຂົງເຂດກົດໝາຍ ແລະ ຍຸຕິທຳ ເພື່ອເຂົ້າຮັບຕ້ອນວັນທີ່ມີຄວາມໝາຍສຳຄັນປະຫວັດສາດ ຄືວັນລັດຖະທຳມະນູນແຫ່ງ ສປປ ລາວ ຄົບຮອບ 25 ປີນີ້, ກະຊວງຍຸຕິທຳພວກເຮົາກໍໄດ້ສ້າງຂະບວນການຕ່າງໆຫຼາຍດ້ານ ເພື່ອເຂົ້າມາຮັບຕ້ອນວັນສຳຄັນດັ່ງກ່າວ ເປັນຕົ້ນແມ່ນ ກ່ອນອື່ນໝົດແລ້ວ ພວກເຮົາກໍໄດ້ຈັດຕັ້ງການສຶກສາອົບຮົມໃຫ້ແກ່ພະນັກງານລັດຖະກອນຢູ່ໃນທົ່ວກະຊວງ ເຈົ້າ ໄດ້ຮັບຮູ້ເຂົ້າໃຈເຖິງຄວາມໝາຍສຳຄັນຂອງວັນລັດຖະທຳມະນູນແຫ່ງ ສປປ ລາວ ເຈົ້າ ແລະ ກໍຮັບຮູ້ໄດ້ກ່ຽວກັບພັນທະໜ້າທີ່ຂອງພະນັກງານລັດຖະກອນແຕ່ລະຄົນຕໍ່ການປະຕິບັດລັດຖະທຳມະນູນ ແລະ ກົດໝາຍຢູ່ໃນຂົງເຂດຄວາມຮັບຜິດຊອບຂອງແຕ່ລະກົມກອງ ຂອງແຕ່ລະພາກສ່ວນ ເຈົ້າ ແລະ ວຽກງານນີ້ພວກເຮົາກໍໄດ້ເຮັດຢ່າງຕໍ່ເນື່ອງ ແລະ ເປັນປະຈຳ. ແລະ ບັນຫາທີສອງ, ປັດຈຸບັນນີ້ພວກເຮົາໄດ້ສຸມໃສ່ໃນການຄົ້ນຄວ້າ ແລະ ສ້າງ ແລະ ປັບປຸງກົດໝາຍ ເຈົ້າ ຕາມການມອບໝາຍຂອງສະພາແຫ່ງຊາດ ກໍຄືຂອງລັດຖະບານ. ຄືດັ່ງພວກທ່ານໄດ້ຮູ້ແລ້ວວ່າ ໃນກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 8 ເຈົ້າ ທີ່ຫາກໍເປີດຂຶ້ນໃນຫວ່າງມໍ່ໆມານີ້ ກໍໄດ້ກຳນົດເອົາແຜນການໃນການສ້າງກົດໝາຍ ແຕ່ນີ້ເຖິງປີ 2020 ຫຼືວ່າໃນໄລຍະ 5 ປີ ຕາມອາຍຸການຂອງສະພາແຫ່ງຊາດຊຸດທີ 8 ນີ້ ມີຈຳນວນທັງໝົດຕ້ອງສ້າງ ແລະ ປັບປຸງກົດໝາຍໃຫ້ໄດ້ຈຳນວນ 105 ສະບັບ. ເຈົ້າ ໃນນັ້ນມີກົດໝາຍສ້າງໃໝ່ນີ້ 50 ສະບັບ ເຈົ້າ ແລະ ມີກົດໝາຍປັບປຸງຄືນໃໝ່ນີ້ຈຳນວນ 55 ສະບັບ. ຢູ່ໃນນັ້ນ ພາລະໜ້າທີ່ອັນນີ້ ກະຊວງຍຸຕິທຳຂອງພວກເຮົາກໍໄດ້ປະກອບສ່ວນ ແລະ ໃນມໍ່ໆມານີ້ ກະຊວງຍຸຕິທຳພວກເຮົາໄດ້ສຸມໃສ່ໃນການຄົ້ນຄວ້າ, ສ້າງ ແລະ ປັບປຸງກົດໝາຍຈຳນວນສອງສະບັບ ເພື່ອຈະນຳເອົາເຂົ້າຜ່ານກອງປະຊຸມສະພາແຫ່ງຊາດ ສະໄໝສາມັນຂອງສະພາແຫ່ງຊາດຢູ່ໃນທ້າຍປີນີ້. ເຈົ້າ ສອງສະບັບດັ່ງກ່າວຫັ້ນກໍຄື ກົດໝາຍສະບັບທີ 1 ກໍແມ່ນຮ່າງປະມວນກົດໝາຍອາຍາ ເຈົ້າ ແລະ ກົດໝາຍທີສອງກໍແມ່ນ ກົດໝາຍວ່າດ້ວຍທະນາຍຄວາມ ເຊິ່ງເປັນກົດໝາຍປັບປຸງ ແລະ ຢູ່ໃນສອງກົດໝາຍນີ້ ພວກເຮົາກໍໄດ້ເອົາເຂົ້າຜ່ານກອງປະຊຸມລັດຖະບານເປັນທີ່ຮຽບຮ້ອຍແລ້ວ ແລະ ປັດຈຸບັນນີ້ກໍພວມກະກຽມທຸກເງື່ອນໄຂເພື່ອສືບຕໍ່ເອົາເຂົ້າໄປຜ່ານຢູ່ໃນກອງປະຊຸມຂອງສະພາແຫ່ງຊາດຢູ່ໃນທ້າຍປີນີ້ ຄືດັ່ງທີ່ເວົ້າມານັ້ນ. ແລະ ວຽກງານໜຶ່ງອີກທີ່ພວກເຮົາໄດ້ເອົາໃຈໃສ່ຢູ່ໃນການຈັດຕັ້ງປະຕິບັດນີ້ ກໍແມ່ນໄດ້ເອົາໃຈໃສ່ໃນການເຮັດວຽກງານໂຄສະນາເຜີຍແຜ່ກົດໝາຍໃຫ້ແກ່ພົນລະເມືອງ ຕາມພາລະບົດບາດໜ້າທີ່ຂອງກະຊວງຍຸຕິທຳພວກເຮົາ. ໃນວຽກງານນີ້ ອັນເດັ່ນໆທີ່ໄດ້ເຮັດຢູ່ໃນຂົງເຂດນີ້ ກໍແມ່ນພວກເຮົາໄດ້ສຸມໃສ່ໃນການປັບປຸງ ເອີ້ນວ່າບັນດາພາຫະນະສື່ມວນຊົນຕ່າງໆຂອງກະຊວງຍຸຕິທຳພວກເຮົາ. ປັດຈຸບັນນີ້ແມ່ນພວກເຮົາໄດ້ ເປັນຕົ້ນແມ່ນໄດ້ສ້າງກ່ຽວກັບ ເອີ້ນວ່າເປີດເວັບໄຊຂອງກະຊວງຍຸຕິທຳ. ເຈົ້າ. ແລະ ພ້ອມດຽວກັນນັ້ນກໍໄດ້ປັບປຸງບັນດາສື່ເອເລັກໂຕຣນິກຕ່າງໆ ເພື່ອເຮັດໜ້າທີ່ໃນການໂຄສະນາເຜີຍແຜ່ກົດໝາຍໃຫ້ແກ່ປະຊາຊົນ, ໃຫ້ແກ່ພົນລະເມືອງ. ເປັນຕົ້ນລະແມ່ນໄດ້ປັບປຸງເລື່ອງກ່ຽວກັບຈົດໝາຍເຫດທາງລັດຖະການ ແລະ ຄືໄດ້ຫວ່າງມໍ່ໆມານີ້ກໍໄດ້ຄົ້ນຄວ້າໃນການຈະສ້າງແອັບກົດໝາຍ. ເຈົ້າ. ເຊິ່ງຈະສົ່ງແອັບອັນນີ້ຢູ່ໃນເຄືອຂ່າຍຂອງໂທລະສັບ ເຊິ່ງປັດຈຸບັນນີ້ກໍກຳລັງໄດ້ຄົ້ນຄວ້າຜ່ານຄວາມເປັນເອກະພາບຢູ່ໃນຄະນະນຳກະຊວງ ກຳລັງນຳສະເໜີຕໍ່ລັດຖະບານ. ເຈົ້າ. ຖ້າວ່າແອັບອັນນີ້ຫາກໄດ້ຖືກນຳໃຊ້ ກໍໝາຍຄວາມວ່າພວກເຮົາຈະມີຊ່ອງທາງໜຶ່ງອີກໃນການໂຄສະນາເຜີຍແຜ່ກົດໝາຍໃຫ້ແກ່ບັນດາປະຊາຊົນຢູ່ໃນປະເທດຂອງພວກເຮົາ, ມວນຊົນໃນປະເທດເຮົາ. ຂໍແຕ່ວ່າຜູ້ໃດໄດ້ໃຊ້ໂທລະສັບ ເຈົ້າ. ດາວໂຫຼດເອົາເຄືອຂ່າຍອັນນີ້ເຂົ້າໄປ ແລ້ວກໍຈະເຫັນໄດ້ການກົດໝາຍແຕ່ລະສະບັບກໍຈະປາກົດຂຶ້ນຕາມຄວາມຕ້ອງການທີ່ເຮົາຕ້ອງການຢາກຊອກຫາເນາະ. ແລະ ພ້ອມດຽວກັນນັ້ນ ກໍໄດ້ເອົາໃຈໃສ່ໃນການກະກຽມສ້າງລາຍການໂທລະພາບ ເປັນລາຍການສະເພາະຂອງກະຊວງຍຸຕິທຳພວກເຮົາ. ເຈົ້າ. ເຊິ່ງພວກເຮົາໃສ່ຊື່ວ່າລາຍການເພື່ອສັງຄົມຍຸຕິທຳ ກໍຄືລາຍການນີ້ແຫຼະ ເຊິ່ງຈະໄດ້ອອກອາກາດຮັບໃຊ້ໃຫ້ແກ່ທ່ານຜູ້ຊົມໄດ້ຮັບຊົມ ແລະ ຕິດຕາມເລີ່ມແຕ່ວັນທີ 14 ເດືອນສິງຫາ ປີ 2016 ນີ້ເປັນຕົ້ນໄປ. ເຈົ້າ. ອັນນັ້ນແມ່ນກ່ຽວກັບວຽກງານໂຄສະນາເຜີຍແຜ່ສຶກສາອົບຮົມກົດໝາຍ. ນອກຈາກນັ້ນ ກະຊວງພວກເຮົາກໍໄດ້ຍູ້ແຮງວຽກງານຫັນລົງສູ່ຮາກຖານ ເພື່ອໄປປັບປຸງວຽກງານຍຸຕິທຳຢູ່ຮາກຖານໃຫ້ເປັນຂະບວນກວ້າງຂວາງ ແລະ ເລິກເຊິ່ງ. ເຊິ່ງອັນທີ່ພົ້ນເດັ່ນໄລຍະຜ່ານມານີ້ ພວກເຮົາກໍໄດ້ຈັດສົ່ງນັກສຶກສາເນາະ ກົດໝາຍປີສຸດທ້າຍລົງໄປຝຶກຫັດຕົວຈິງ. ເຈົ້າ. ບັນດານັກສຶກສາເຫຼົ່ານີ້ ນອກຈາກການໄປເຂົ້າຮ່ວມໃນການຝຶກຫັດຕົວຈິງຕາມໂຄງການຫຼັກສູດຂອງໂຮງຮຽນແລ້ວ, ກໍຍັງໄດ້ເຂົ້າຮ່ວມໃນການເປີດຮຽນກົດໝາຍເປັນໄລຍະເວລາ 45 ວັນ ໃຫ້ແກ່ພະນັກງານຢູ່ຂັ້ນເມືອງ ແລະ ເປີດຮຽນກົດໝາຍ 3 ເດືອນ ຫຼືວ່າ 90 ວັນ ໃຫ້ແກ່ພະນັກງານຢູ່ຂັ້ນຮາກຖານບ້ານ. ເຈົ້າ. ພ້ອມດຽວກັນນັ້ນກໍໄດ້ເຂົ້າຮ່ວມໃນການປັບປຸງຄະນະໄກ່ເກ່ຍຂໍ້ຂັດແຍ່ງຂັ້ນບ້ານ, ເຂົ້າຮ່ວມໃນການປັບປຸງ ແລະ ກໍ່ສ້າງ ຄືເອີ້ນວ່າຫ້ອງການ ແລະ ໜ່ວຍງານທະບຽນສານ. ເຈົ້າ. ແລະ ບັນດາກົມວິຊາສະເພາະອື່ນໆ ກໍໄດ້ລົງໄປຊີ້ນຳວຽກງານວິຊາສະເພາະຂອງຕົນຢູ່ຮາກຖານຢ່າງເປັນປົກກະຕິຕໍ່ເນື່ອງມາ. ນອກຈາກນັ້ນ ເພື່ອກຳລັງຮັບຕ້ອນວັນລັດຖະທຳມະນູນແຫ່ງ ສປປ ລາວ ຄົບຮອບ 25 ປີນີ້, ພວກເຮົາກໍໄດ້ສ້າງກິດຈະກຳຂະບວນການແຂ່ງຂັນກິລາ. ເຈົ້າ. ເປັນຕົ້ນແມ່ນໄດ້ສົມທົບນຳສະພາແຫ່ງຊາດ, ໄອຍະການປະຊາຊົນສູງສຸດ ແລະ ສານປະຊາຊົນສູງສຸດ. ເຈົ້າ. ໃນການຈັດຕັ້ງແຂ່ງຂັນກິລາປະເພດຕ່າງໆ ໂດຍບັນຍາກາດທີ່ເບີກບານມ່ວນຊື່ນ ແລະ ກໍເຫັນວ່າການແຂ່ງຂັນນັ້ນກໍເປັນການຜູກແໜ້ນຄວາມສາມັກຄີລະຫວ່າງສີ່ພາກສ່ວນຢູ່ໃນລະບົບຕຸລາການຂອງພວກເຮົານີ້ໃຫ້ດີຂຶ້ນ. ເຈົ້າ. ເຈົ້າ, ກໍເຫັນໄດ້ວ່າທາງກະຊວງຍຸຕິທຳຂອງພວກເຮົານີ້ມີຫຼາຍວຽກງານ, ຫຼາຍຂະບວນການ, ໂດຍສະເພາະກໍແມ່ນວຽກງານໃນການສ້າງ ແລະ ປັບປຸງກົດໝາຍ ແລະ ນອກຈາກນັ້ນຍັງມີຂະບວນການໃນການຕ້ອນຮັບວັນລັດຖະທຳມະນູນ, ບໍ່ວ່າຈະເປັນການແຂ່ງຂັນກິລາ. ເຈົ້າ, ແລະ ສຸດທ້າຍນີ້ກໍຕ້ອງຂໍອະນຸຍາດໃຫ້ທ່ານສະແດງທັດສະນະ, ຄວາມຮູ້ສຶກ ແລະ ຄຳຄິດຄຳເຫັນຕໍ່ທ່ານຜູ້ຊົມ ເນື່ອງໃນໂອກາດວັນລັດຖະທຳມະນູນແຫ່ງ ສປປ ລາວ ຂອງພວກເຮົາຄົບຮອບ 25 ປີ. ເຈົ້າ, ເນື່ອງໃນໂອກາດວັນລັດຖະທຳມະນູນແຫ່ງ ສປປ ລາວ ຄົບຮອບ 25 ປີ ແລະ ກໍເປັນເນື່ອງໃນໂອກາດໃໝ່ອັນໜຶ່ງ ເຊິ່ງເປັນລາຍການໂທລະພາບເພື່ອສັງຄົມຍຸຕິທຳຂອງກະຊວງຍຸຕິທຳພວກເຮົາໄດ້ອອກສູ່ສາຍຕາຂອງບັນດາທ່ານຜູ້ຊົມ. ສະນັ້ນໃນໂອກາດນີ້ກໍຂໍຕາງໜ້າໃຫ້ແກ່ຄະນະພັກ, ຄະນະນຳກະຊວງຍຸຕິທຳ, ກໍຄືຕາງໜ້າໃຫ້ແກ່ພະນັກງານລັດຖະກອນຂອງຂະແໜງຍຸຕິທຳ. ເຈົ້າ. ທົ່ວປະເທດຫັ້ນແຫຼະ ຂໍສະແດງຄວາມຮູ້ບຸນຄຸນ ແລະ ຂອບອົກຂອບໃຈຕໍ່ການນຳພາກລັດ, ຕໍ່ບັນດາກະຊວງ, ອົງການ. ເຈົ້າ. ບັນດາອົງການຈັດຕັ້ງ ທັງສູນກາງ ແລະ ທ້ອງຖິ່ນ, ກໍຄືຕໍ່ພໍ່ແມ່ພີ່ນ້ອງປະຊາຊົນບັນດາເຜົ່າໃນທົ່ວປະເທດ ທີ່ໄດ້ໃຫ້ການອຸ້ມຊູຊ່ວຍເຫຼືອ, ຊີ້ນຳນຳພາ ແລະ ໃຫ້ເປັນກຳລັງໃຈໃຫ້ແກ່ ອຳນວຍເງື່ອນໄຂສະດວກທຸກຢ່າງ ໃຫ້ແກ່ພະນັກງານລັດຖະກອນຢູ່ໃນຂະແໜງການຍຸຕິທຳຂອງພວກເຮົາດ້ວຍດີຕະຫຼອດມາ. ພ້ອມດຽວກັນນັ້ນ, ກໍຖືໂອກາດອັນສຳຄັນນີ້ ກໍຂໍຮຽກຮ້ອງໃຫ້ພົນລະເມືອງລາວທຸກຊົນເຜົ່າ, ທຸກເພດໄວ ຢູ່ໃນທົ່ວປະເທດ ຈົ່ງພ້ອມກັນເຊີດຊູນ້ຳໃຈຮັກຊາດ, ຮັກລະບອບໃໝ່, ເຊີດຊູສະຕິ, ເຄົາລົບ ແລະ ປະຕິບັດກົດໝາຍ ເພື່ອພ້ອມພາກັນສືບຕໍ່ໃນການປົກປັກຮັກສາປະເທດຊາດທີ່ແສນຮັກ ແລະ ຫວງແຫນຂອງພວກເຮົານີ້ ໃຫ້ປະເທດຊາດຂອງພວກເຮົານີ້ກ້າວເດີນໄປຕາມເສັ້ນທາງທີ່ພັກລັດ ກໍຄືປະຊາຊົນຂອງພວກເຮົາມຸ່ງຫວັງໄວ້ ແລະ ກໍເຮັດໃຫ້ວັນລັດຖະທຳມະນູນຂອງພວກເຮົານີ້ກາຍເປັນສັນຍະລັກຂອງຄວາມສາມັກຄີເປັນປຶກແຜ່ນ ຂອງຄວາມບຸກບືນສູ້ຊົນໃນການພັດທະນາສ້າງສາປະເທດຊາດຂອງພວກເຮົາໃຫ້ຈະເລີນກ້າວໜ້າຂຶ້ນໄປ ຕາມຄຳຂວັນທີ່ປະເທດຊາດຂອງພວກເຮົາ ກໍຄືປະຊາຊົນພວກເຮົາໄດ້ກຳນົດໄວ້ ແມ່ນສ້າງໃຫ້ປະເທດລາວເຮົາເປັນປະເທດສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ ແລະ ວັດທະນາຖາວອນ. ສ້າງໃຫ້ລັດສາທາລະນະລັດປະຊາທິປະໄຕປະຊາຊົນລາວຂອງພວກເຮົານີ້ ເດີນໄປຕາມອຸດົມການຄາດໝາຍທີ່ວາງໄວ້ ກໍຄືວ່າເຮັດໃຫ້ປະເທດຊາດມັ່ງຄັ່ງເຂັ້ມແຂງ, ປະຊາຊົນຮັ່ງມີຜາສຸກ, ສັງຄົມມີປະຊາທິປະໄຕ, ຍຸຕິທຳ ແລະ ສີວິໄລ. ທ່ານຜູ້ຊົມ, ສັງຄົມຈະມີຄວາມສະຫງົບ, ຍຸຕິທຳ ແລະ ສີວິໄລ ຖ້າທຸກຄົນຮ່ວມແຮງຮ່ວມໃຈ, ມີສະຕິເຄົາລົບ ແລະ ປະຕິບັດຕາມກົດໝາຍ. ທັງໝົດນັ້ນກໍແມ່ນການອະທິບາຍກ່ຽວກັບຄວາມໝາຍ, ຄວາມສຳຄັນຂອງລັດຖະທຳມະນູນ ທີ່ທ່ານຮອງລັດຖະມົນຕີໄດ້ອະທິບາຍຢ່າງລະອຽດຈະແຈ້ງ. ຫວັງວ່າທ່ານຜູ້ຊົມຈະເຂົ້າໃຈ ແລະ ຮັບຮູ້ຢ່າງເລິກເຊິ່ງ. ສຸດທ້າຍນີ້ກໍຕ້ອງຂໍຂອບໃຈທ່ານຮອງລັດຖະມົນຕີທີ່ໃຫ້ກຽດມາສົນທະນາກັບທາງລາຍການຂອງພວກເຮົາ ແລະ ຂໍອວຍໄຊໃຫ້ພອນໃຫ້ແກ່ທ່ານ ຈົ່ງມີສຸຂະພາບເຂັ້ມແຂງ, ສືບຕໍ່ຊີ້ນຳນຳພາກະຊວງຍຸຕິທຳຂອງພວກເຮົາໃຫ້ເຕີບໃຫຍ່ເຂັ້ມແຂງ, ຍຸຕິທຳ ແລະ ສີວິໄລ. ຂໍຂອບໃຈ. ຂອບໃຈ. ທ່ານຜູ້ຊົມທີ່ຮັກແພງ, ທັງໝົດນັ້ນກໍແມ່ນຂ່າວການເຄື່ອນໄຫວ ແລະ ການສົນທະນາກ່ຽວກັບກົດໝາຍ ທີ່ທາງລາຍການຂອງພວກເຮົາໄດ້ນຳມາສະເໜີໃຫ້ທ່ານຜູ້ຊົມໄດ້ຮັບຊົມກັນ. ສຳລັບທ່ານຜູ້ຊົມທ່ານໃດທີ່ມີຄວາມສົນໃຈກ່ຽວກັບລັດຖະທຳມະນູນ, ກົດໝາຍ ຫຼືວ່າລະບຽບການຕ່າງໆ, ຢາກໃຫ້ທາງລາຍການຂອງພວກເຮົານຳມາສົນທະນາແລກປ່ຽນ ຫຼືວ່າຢາກຕິຊົມລາຍການຂອງພວກເຮົາ, ກໍສາມາດຕິດຕໍ່ມາທາງລາຍການຂອງພວກເຮົາໄດ້ຕາມເບີໂທທີ່ກຳລັງຂຶ້ນໜ້າຈໍຢູ່ໃນຂະນະນີ້. ຫຼືວ່າທ່ານຜູ້ຊົມທ່ານໃດອາດຈະຂຽນຈົດໝາຍມາກໍໄດ້ ແລ້ວສົ່ງມາທາງຕູ້ໄປສະນີຂອງກະຊວງພວກເຮົາ. ມາຮອດນີ້ເວລາທາງລາຍການຂອງເຮົາກໍໃກ້ຈະໝົດລົງແລ້ວ. ຂໍຂອບໃຈທ່ານຜູ້ຊົມທຸກທ່ານທີ່ໃຫ້ກຽດຕິດຕາມຮັບຊົມລາຍການຂອງພວກເຮົາ. ທ່ານສາມາດຕິດຕາມຮັບຊົມລາຍການຂອງພວກເຮົາໄດ້ທຸກໆວັນອາທິດ ເວລາ 20 ໂມງ ຫາ 20 ໂມງ 30 ນາທີ ທາງສະຖານີໂທລະພາບປ້ອງກັນຄວາມສະຫງົບ. ມາຮອດນີ້ ຜູ້ດຳເນີນລາຍການພ້ອມດ້ວຍທີມງານຕ້ອງຂໍລາທ່ານຜູ້ຊົມໄປກ່ອນ. ພົບກັນໃໝ່ອາທິດໜ້າ. ສະບາຍດີ.